ປານນີ້ອອກແລ້ວເນາະ ອອກລະ ເຮົາແທດອອກ ຖືວ່າອອກລະ ປີ້ງເຫັນປົກກະຕິເນາະ. ອັນນີ້ເປັນຂ້າງຂອງມື້ວານນີ້ທີ່ອອກລະເນາະ ຕົວຄົວເດີ. ຊິມາແນມຢູ່ກົ້ນມັນເນາະ ວ່າໄຟເຕັ້ນບໍ່. ໃຫ້ເບິ່ງຄືນ ເພາະວ່າເຮົາຕິງມັນຫຼາຍນີ້ ມັນຈະເປັນໄຟຈັ່ງຊີ້ ນີ້ ສອງເສັ້ນເນາະ ເຕັ້ນຕິງ ຄິດວ່າໂອເຄ ໄດ້. ແລ້ວກັບມາອີກບັດໜຶ່ງ ສອງ ໃຫ້ສັງເກດເບິ່ງໄຟສີນີ້ ສາມເສັ້ນຂຶ້ນ ວ່າໂອເຄ ໄຟເຂົ້າເນາະ. ແລ້ວຊິໃຫ້ໄປເບິ່ງໄປຕາມສະເຕັບເນາະ ເຊັກຕົວນີ້ກ່ອນປຶບ. ຂັ້ນຕອນທີສາມ ໃຫ້ສັງເກດເບິ່ງເຣົາເຕີມັນ ໄຟເຂົ້າເບິດບໍ່ເນາະ. ມັນມີຈັກເສັ້ນ ໄຟມັນຕ້ອງຂຶ້ນເບິດທຸກເສັ້ນເນາະ ເພາະວ່າເມື່ອກີ້ກົ້ນມັນຫຼົມ ແລ້ວມັນເອີເລີ ແລ້ວມັນຄ້າງເນາະ. ຕອນຕົວນີ້ອາດຈະສັບສົນໜ້ອຍໜຶ່ງ ແຕ່ວ່າກະວິທີແກ້ກະບໍ່ມີຫຍັງຫຼາຍເນາະ. ໃຫ້ເບິ່ງຕົວນີ້ ເຂົ້າຄອນໂທລແຊນແນວນີ້ ຂຽນໃຫ້ເນາະ. ບາງເທື່ອພວກເຮົາກໍນີ້ຂີ່ລົດໄປແລ້ວມັນຈະ ແລ້ວເຂົ້າອັນນີ້ ເອົາຕົວນີ້ນະ ເອົາຕົວນີ້ ແລ້ວໃຫ້ເຂົ້າໄປເບິ່ງຊື່ໆດອກ ເບິ່ງຕາມເຕັບນີ້ ແລ້ວເຂົ້າຕົວນີ້ ຮາດແວແອນຊາວອັນນີ້ ຕິກເຂົ້າໄປນີ້ ແລ້ວມາເຂົ້າໄດເວີນີ້ເນາະ. ວິທີການເຊັກຊື່ໆດອກ. ຫຼັງຈາກນັ້ນມາ ເຮົາກໍກົດເຂົ້າໄດເວີນີ້ຄືເກົ່າ ແລ້ວເລື່ອນລົງມາລຸ່ມໆນີ້ເນາະ ເຮົາມາເບິ່ງປຣິນເຕີວ່າມັນເອີເລີບໍ່ເນາະ. ເຊັກເຂົ້າເດີໂມນີ້ ເດີໂມໄດເວີນີ້ ວິທີການເຊັກເນາະ. ແລ້ວຫຼັງຈາກນັ້ນມາເບິ່ງວ່າຕົວໃດບໍ່ອອກ ສົມມຸດກີ້ນີ້ແມ່ນຄົວ ຊັ້ນເທິງບໍ່ອອກເນາະ ຂີ້ເກັນນີ້ ເຮົາມາຊີວັດຕິງໆມັນ ຖ້າວ່າມັນເອີເລີຢູ່ ມັນຈະມີຢູ່ນີ້ ລຶບຖິ້ມເລີຍ ທາສີແລ້ວຄລິກຂວາ ແລ້ວກໍໄດ້ດີລີດອອກ. ແຕ່ວ່າຕ້ອງເບິ່ງວ່າລະບົບສັນຍານມັນຂຶ້ນເບິດບໍ່ເນາະ ສັນຍານທີ່ເຮົາແນະນຳເມື່ອກີ້ນີ້ແຫຼະເນາະ. ແລ້ວກໍເຂົ້າມາເບິ່ງພອດມັນ ແຕ່ວ່າສ່ວນຫຼາຍແມ່ນຊັ້ນຊິເປັນຕົວນັ້ນ ຊິເປັນລົງເລິກລະ ຢ້ານວ່າເພິ່ນບໍ່ເຂົ້າໃຈ ມີແຕ່ຕົວນີ້ ໃຫ້ເຊັກເບິ່ງຕົວນີ້ກ່ອນ ເບື້ອງຕົ້ນເນາະ. ແລ້ວກໍຕົວນີ້ ຖ້າວ່າກໍລະນີວ່າເຮັດໄດ້ກໍເຂົ້າ CMD ຕິກຕົວນີ້ເນາະ CMD ນີ້ CMD ຢູ່ໃສຄືກັນເບິດເນາະ ເຮົາເຊັກຄືນນະ CMD ເນາະ CMD ເນາະ ຕົວນີ້ CMD ຕີ CMD ໂລດນີ້ CMD ຕົວນີ້ເນາະ ຕີບ່ອນເສີດນີ້ ບ່ອນເສີດນີ້ນະ ຈະຂໍຕົວມັນມີເນາະ ແລ້ວມັນຂຶ້ນມາເປັນ CMD ແລ້ວເອັນເຕີ ເອັນເຕີ ແລ້ວມັນຈະຂຶ້ນເປັນຈັ່ງຊີ້. ຂັ້ນຕອນຕົວນີ້ກໍຊິບໍ່ມີຫຍັງຫຼາຍ ຂຽນຄຳວ່າປີ້ງເນາະ ແລ້ວຫຍັບມາ ຕີໃສ່ຕາມ IP IP ທີ່ປຣິນເຕີເຮົາເຊັກນີ້ ຕົວນີ້ເນາະ IP ມັນ ສົມມຸດວ່າຕົວນີ້ແມ່ນນີ້ 192.168.200 ມັນບໍ່ອອກຕົວນີ້ເນາະ ເຮົາຕ້ອງຕີໃສ່ຕົວນີ້ 192.168.100.200 ແລ້ວເອັນເຕີເລີຍ ເອັນເຕີຕົວນີ້ເນາະ ເອັນເຕີປຶບ ມັນຈະຂຶ້ນມາເປັນຈັ່ງຊີ້ ແປວ່າມັນອອນລາຍປົກກະຕິເນາະ. ອັນນີ້ວິທີການເຊັກ ຢູ່ໃສ ຄອມຕົວໃດຄືກັນ IP ຕົວໃດຄືກັນເນາະ ໃຫ້ເຊັກແບບນີ້ເລີຍ. ນີ້ຄວາມໝາຍມັນບໍ່ລັອດ ຖືວ່າມາດຕະຖານຂອງມັນນີ້ແມ່ນສີ່ ໂອເຄແລ້ວນີ້ ຄັນລັອດຂຶ້ນໄປແລ້ວກໍພວກເຮົາຕ້ອງໄດ້ແນະນຳລູກຄ້າເນາະ. ອັນນີ້ແມ່ນຂັ້ນຕອນການເຊັກ ເຊັກເບິ່ງເບື້ອງຕົ້ນ ວິທີການເຊັກເນາະ. ອັນນີ້ຢາກໃຫ້ເກັບໄປເບິ່ງເລີຍກໍໄດ້ເນາະ. ຖືວ່າໄດ້ລະ ໂອເຄລະ. ອັນນີ້ບາງເທື່ອວັນຈັນເນາະ ເຮົາຊິມາເຊັກຄືນໃຫ້ ຕົວນາກຽວອັນນັ້ນເນາະ ອັນນັ້ນຈັດຫາເພິ່ນຕ່າງຫາກ.